ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ, ກະຂໍຕ້ອນຮັບພີ່ນ້ອງເຮົາທຸກຜູ້ທຸກຄົນ ເຂົ້າສູ່ຊ່ອງບ່າວແພງເລົ່າເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ກະຖືວ່າຫ່າງຫາຍກັນຫຼາຍມື້ຫຼາຍວັນສົມຄວນພີ່ນ້ອງ, ເພາະວ່າແພງກະຢູ່ບ້ານ ກະຝົນຕົກໜັກພີ່ນ້ອງເນາະ, ໄຟຟ້າກະດັບ ຝົນກະຕົກພີ່ນ້ອງ, ກະເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ. ມື້ນີ້ກະອາກາດກະເລີ່ມມາປົກກະຕິແລ້ວພີ່ນ້ອງນະ, ແພງກະຊິພາພີ່ນ້ອງເຮົາໄປນາພີ່ນ້ອງເນາະ. ຈຸດປະສົງທີ່ວ່າເຮົາຈະໄປນາໃນມື້ນີ້ກະຄືເຮົາຊິໄປຫວ່ານຢາຂ້າຫຍ້າຢູ່ໃນນາພີ່ນ້ອງເນາະ. ແລ້ວກະຕອນນີ້ແພງກະໄດ້ເດີນທາງມາຮອດຢູ່ໃນເຄິ່ງທາງແລ້ວພີ່ນ້ອງ, ໃກ້ໆຈະຮອດສວນ ຫຼືວ່າໃກ້ໆຈະຮອດນາຂອງເຮົາກັນແລ້ວເນາະພີ່ນ້ອງ. ເອົາເປັນວ່າເສັ້ນທາງທີ່ວ່າເຮົາຊິໄປຕໍ່ຈາກນີ້ໄປຊິເປັນຈັ່ງໃດ ກະພາພີ່ນ້ອງເຮົາໄປເບິ່ງໄປຊົມບັນຍາກາດພ້ອມກັນເລີຍພີ່ນ້ອງ. ມື້ນີ້ເນາະພີ່ນ້ອງ ກະຄືວ່າເປັນໂອກາດດີພີ່ນ້ອງ ທີ່ວ່າເຮົາຈະໄດ້ພາພີ່ນ້ອງເຮົາໄດ້ເບິ່ງການເຮັດວຽກປະຈຳວັນຂອງເຮົາໃນມື້ນີ້ເນາະພີ່ນ້ອງ. ນີ້ ຕອນນີ້ເຮົາກະໄດ້ເດີນທາງມາຮອດນີ້ແລ້ວພີ່ນ້ອງ. ນີ້ ຢາທີ່ວ່າເຮົາຈະໃສ່ຫວ່ານຢາຂ້າຫຍ້າຢູ່ໃນນາພີ່ນ້ອງ ກະຄືເປັນຂອງໄທຫັ້ນນະພີ່ນ້ອງ. ນີ້ ຊື່ຍີ່ຫໍ້ກະດີເດັ່ນເນາະ, ເປັນຢາຂ້າຫຍ້າ ກຳຈັດຫຍ້າ ກຳຈັດວັດຊະພືດຢູ່ໃນນາເນາະພີ່ນ້ອງ. ເອົາເປັນວ່າຕອນນີ້ກະຊິພາພີ່ນ້ອງເຮົາໄປເບິ່ງກັນເລີຍພີ່ນ້ອງ. Ja, ja, ja. Ja, ja. Ja, start med en till. ກະມີລູກຊາຍໄປນຳພີ່ນ້ອງນີ້. ຈ້າເຄື່ອນເນາະ ນະ. ຕັດມາຢູ່ຈຸດນີ້ພີ່ນ້ອງ ກະຄືເຮົາກຳລັງເດີນທາງທີ່ວ່າໄປນາ ກະໃກ້ໆຈະຮອດກັນແລ້ວພີ່ນ້ອງ. ແຕ່ວ່າກ່ອນຈະໄປນານັ້ນ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນຊ່ວງນີ້ເນາະພີ່ນ້ອງ. ນີ້ ສັງເກດເບິ່ງແຕ່ລະຈຸດ ກະຄືສາລີເຂົ້າໂພດກຳລັງເປັນໝາກເປັນເມັດຢູ່ພີ່ນ້ອງ, ເລີ່ມແກ່ກັນແລ້ວພີ່ນ້ອງ, ແຕ່ວ່າມັນຍັງບໍ່ສຸກດີເທື່ອເນາະພີ່ນ້ອງ. ນີ້ ລູກຊາຍກະຍ່າງໄປນຳ. ເອົາເປັນວ່າຕອນນີ້ເຮົາກະຊິສືບຕໍ່ໄປກັນເລີຍພີ່ນ້ອງ. ເຢິກ ຮະ ມື້ນີ້ເນາະພີ່ນ້ອງ ກະຝົນບໍ່ໄດ້ຕົກເນາະພີ່ນ້ອງ, ເຮົາກະເອົາລົດຈັກໄປນຳ, ແຕ່ວ່າເນື່ອງຈາກທາງຢູ່ຈຸດລຸ່ມນັ້ນມັນເປັນຮ່ອງເນາະພີ່ນ້ອງ, ລົດຈັກມັນຂ້າມໄປບໍ່ໄດ້. ເຮົາກະເລີຍເອົາລົດຂອງເຮົາປະຢູ່ຈຸດລຸ່ມຫັ້ນ ແລ້ວກະໄດ້ເດີນທາງຍ່າງໄປພີ່ນ້ອງ. ນີ້ ມາຮອດຈຸດນີ້ກະເລີ່ມໄດ້ຍິນສຽງນ້ຳໄຫຼບັກແຮງພີ່ນ້ອງ. ສັງເກດເບິ່ງພີ່ນ້ອງ ສາຍນ້ຳໄຫຼບັກແຮງພີ່ນ້ອງເນາະ. ດຽວຈະເຂົ້າໄປຖ່າຍໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ນີ້ ປ້າ ໂຄດງາມເລີຍພີ່ນ້ອງ, ເປັນວິວທີ່ວ່າງາມແຮງພີ່ນ້ອງ. ມີສວນສາລີເຂົ້າໂພດຂ້າງໆ ແລ້ວກະມີສາຍນ້ຳໄຫຼລົງມາແບບເຢັນໆ. ໄປແນ່ ຄຶບເຊ ນ້ຳກະບັກແຮງພີ່ນ້ອງ. ນ້ຳກະນ້ຳໃສໆ ພີ່ນ້ອງເນາະ, ເປັນນ້ຳທີ່ວ່າອອກຢູ່ເທິງຫົວນາຂອງເຮົາເນາະພີ່ນ້ອງ. ງາມຂະໜາດ. ດຽວເຮົາຈະໄປຢູ່ທີ່ເທິງເນາະພີ່ນ້ອງ, ໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດກັນຕໍ່. ພີ່ນ້ອງ ມາຮອດຈຸດນີ້ເນາະ, ເຮົາກະໄດ້ມາຮອດນາຂອງເຮົາກັນແລ້ວພີ່ນ້ອງ. ນ້ຳກະບັກແຮງພີ່ນ້ອງ, ນີ້ ຮ່ອງລະບາຍນ້ຳໄຫຼບັກແຮງ, ສຽງປານນ້ຳຕົກຕາດກັນເລີຍພີ່ນ້ອງ. ສ່ວນທາງຂ້າງນີ້ກະຄືເປັນເຂົ້ານາຂອງເຮົາພີ່ນ້ອງ, ກຳລັງຂຶ້ນຢູ່. ຕອນທຳອິດວ່າມັນຊິບໍ່ຂຶ້ນເນາະ, ເພາະວ່າເຂົ້າກ້າຂອງເຮົາມັນບໍ່ຄ່ອຍງາມພີ່ນ້ອງເນາະ. ແຕ່ກະຕອນນີ້ມັນກະເລີ່ມຂຶ້ນກັນແລ້ວພີ່ນ້ອງ. ເອົາເປັນວ່າຕອນນີ້ເຮົາຊິຂໍອະນຸຍາດນຳພີ່ນ້ອງເຮົາໄປເຮັດວຽກກ່ອນເນາະພີ່ນ້ອງ. ເຮົາຊິໄປເລາະອັດນ້ຳພີ່ນ້ອງ, ບໍ່ໃຫ້ນ້ຳມັນຫຼາຍເນາະພີ່ນ້ອງ. ນ້ຳມັນເອົາລະດັບພໍດີພໍພຽງໜ້ອຍໜຶ່ງ, ເພາະແຕ່ເຮົາຊິຫວ່ານຢາໂຕນີ້ໃສ່ເນາະພີ່ນ້ອງ. ເຮົາຊິເອົາຢາໂຕນີ້ຫວ່ານໃສ່, ເຮົາກະຊິເອົານ້ຳລະດັບໜ້ອຍເນາະ. ຫຼັງຈາກນັ້ນເຮົາກະຄ່ອຍມາໂອ້ມາລົມກັນຕໍ່ພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າແພງໄດ້ເຮັດວຽກຂອງແພງພີ່ນ້ອງ, ກະຄືແພງໄດ້ເອົາຢາຂ້າຫຍ້າມາຫວ່ານຢູ່ໃນນາເນາະພີ່ນ້ອງ, ກຳຈັດວັດຊະພືດຢູ່ໃນນາເຂົ້າພີ່ນ້ອງເນາະ. ກະຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ຫຼັງຈາກທີ່ວ່າສຳເລັດແລ້ວເນາະ ແພງກັບລູກຊາຍກະໄດ້ອາບນ້ຳພີ່ນ້ອງ, ຕົນໂຕກະຍັງປຽກຢູ່, ອາບນ້ຳອາບທ່າເພື່ອລ້າງສານພິດອອກຈາກຮ່າງກາຍພີ່ນ້ອງ, ເພື່ອບໍ່ໃຫ້ມີສານພິດຕົກຄ້າງ ຫຼືວ່າຕິດຢູ່ໃນໂສ້ງເສື້ອ ຫຼືວ່າຕົນໂຕຂອງເຮົາເນາະພີ່ນ້ອງ. ກະຖືວ່າ ອາບນ້ຳສຳເລັດເປັນທີ່ຮຽບຮ້ອຍກັນແລ້ວເນາະພີ່ນ້ອງ. ແລ້ວກະຕອນນີ້ແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງບັນຍາກາດອ້ອມຮອບຢູ່ໃນນາວ່າຊິເປັນຈັ່ງໃດເນາະ ໄປເບິ່ງພ້ອມກັນພີ່ນ້ອງ. ສັງເກດເບິ່ງຟາກນີ້ພີ່ນ້ອງ ກະຄືເປັນເຂົ້ານາຂອງເຮົາເນາະພີ່ນ້ອງ. ບາງໄຮ່ກະງາມຢູ່ ບາງໄຮ່ກະບໍ່ງາມພີ່ນ້ອງ ເພາະວ່າດິນກະຍັງເປັນດິນໃໝ່ທີ່ວ່າເຮົາປັບປຸງໃໝ່ເນາະ. ກະປະມານນີ້ເນາະພີ່ນ້ອງ. ແລ້ວກະຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງບໍລິເວນອ້ອມຮອບຢູ່ໃນນາຂອງເຮົາພີ່ນ້ອງ. ສັງເກດເບິ່ງສາລີເຂົ້າໂພດ ສາລີທີ່ວ່າເຮົາປູກເພື່ອກິນເນາະພີ່ນ້ອງ ອັນນີ້ບໍ່ແມ່ນເພື່ອຂາຍ. ກຳລັງອອກດອກງາມເນາະພີ່ນ້ອງ. ຕອນຍັງນ້ອຍເຮົາມັກສຸດເນາະ ໄປຫຼິ້ນ ໄປເປຍ ເຮັດຄືເຮົາເປຍຜົມຫັ້ນນະພີ່ນ້ອງ. ຕອນຍັງນ້ອຍເນາະ ເຫັນແນວນີ້ກະຮູ້ສຶກວ່າຄິດຮອດບັນຍາກາດສະໄໝຍັງເປັນເດັກພີ່ນ້ອງ. ກະປະມານນີ້ເນາະພີ່ນ້ອງ. ນີ້ນ້ຳບ່ອນເຮົາອາບເນາະພີ່ນ້ອງ ກະໄຫຼໃສເຢັນດີງາມຂະໜາດ. ແລ້ວກະຕອນນີ້ແພງກະຊິພາພີ່ນ້ອງເຮົາໄປເບິ່ງຜົນລະໄມ້ປ່າຊະນິດໜຶ່ງພີ່ນ້ອງ. ຕອນນີ້ກະໃຫ້ເບິ່ງສາລີເຂົ້າໂພດກະງາມແຮງ. ກະຊິພາພີ່ນ້ອງເຮົາໄປເບິ່ງຜົນລະໄມ້ປ່າຊະນິດໜຶ່ງເນາະພີ່ນ້ອງ ທີ່ວ່າປົກກະຕິມັນເລີ່ມສຸກຊ່ວງນີ້ເນາະພີ່ນ້ອງ. ແລ້ວກະເຮົາກະຊິໄປເບິ່ງວ່າມັນສຸກແລ້ວຫຼືບໍ່ເນາະ. ຄັນວ່າມັນສຸກເຮົາກະຊິປິດເອົາຜົນລະໄມ້ປ່າມາກິນພີ່ນ້ອງ. ປ້າ ສາລີພີ່ນ້ອງ ໂຄດຄັກໂຄດງາມພີ່ນ້ອງ. ວິວແບບນີ້ ບັນຍາກາດແບບນີ້ຫາໃສທຽບບໍ່ໄດ້ນອກຈາກບ້ານເຮົາພີ່ນ້ອງ. ແລ້ວກະວິຖີຊີວິດຂອງຊົນເຜົ່າກຶມມຸ ຕົ້ນສາລີກຳລັງຂຶ້ນງາມແຄມນາ. ກໍພາພີ່ນ້ອງເຮົາໄປເບິ່ງພ້ອມກັນພີ່ນ້ອງ. ລູກຊາຍກະວ່າຢາກກິນແຮງພີ່ນ້ອງ ພາເພິ່ນໄປເບິ່ງວ່າມັນເປັນໝາກແລ້ວຫຼືບໍ່ເນາະ. ໂອ້ ສາລີອັນນີ້ເລີ່ມເປັນກິນເດ້ພີ່ນ້ອງ. ເບິ່ງມັນມີແກ່ນໃຫຍ່ ເມັດໃຫຍ່. ບາດກັບເຮົາຊິເອົາເມືອເນາະພີ່ນ້ອງ ໄປຈີ່ກິນ. ແກ່ນມັນເລີ່ມໃຫຍ່ແລ້ວພີ່ນ້ອງ. ບາດກັບເຮົາຈຶ່ງຊິຄ່ອຍເອົາເນາະພີ່ນ້ອງ. ເພາະວ່າຕອນນີ້ເຮົາ ເປົ້າໝາຍຂອງເຮົາຄືມຸ່ງໜ້າໄປຫາຜົນລະໄມ້ປ່າພີ່ນ້ອງ. ກະຢູ່ແຄມສວນເຮົານີ້ແຫຼະພີ່ນ້ອງ. ນີ້ ຢູ່ແຖວນັ້ນເນາະພີ່ນ້ອງ ສັງເກດເບິ່ງແຖວນັ້ນ. ເຈົ້າລອງຂີ່ ເຈົ້າລອງຂີ່ ເຈົ້າລອງຂີ່ຕາເປະ. ອັນນີ້ຄືຈະ ອັນກິນເລີຍ. ປົກກະຕິເນາະ ແຕ່ລະມື້ລູກຊາຍ ເວລາເຮົາໄປວຽກກະ ເພິ່ນຢາກໄປເອົາແທ້ເອົາວ່າພີ່ນ້ອງ. ຕ້ອງໄດ້ ບາງມື້ຄັນວ່າເຮົາສະດວກໄປ ເຮົາກໍພາໄປ, ຄັນວ່າເຮົາບໍ່ສະດວກ ເຮົາກະໃຫ້ຢູ່ບ້ານພີ່ນ້ອງ. ເຂົ້າຂອງເຂົາເຈົ້າປູກກ່ອນພີ່ນ້ອງ ຟາກນີ້ໂຄດງາມ. ສ່ວນຂອງເຮົາຢູ່ຟາກນີ້ນະ ກຳລັງຂຶ້ນຢູ່ ແຕ່ຍັງບໍ່ທັນໃຫຍ່ຄືຂອງເຂົາເຈົ້າເທື່ອນີ້. ລໍຖ້າເບິ່ງເນາະພີ່ນ້ອງ ລໍຖ້າເບິ່ງວ່າມັນຊິສຸກແລ້ວຫຼືບໍ່. ຈັ່ງໃດກະໄປເບິ່ງຢູ່ໃນຕົ້ນມັນເລີຍພີ່ນ້ອງ. ຕອນນີ້ພີ່ນ້ອງ ແພງກັບລູກຊາຍກໍໄດ້ມາຮອດຢູ່ໃນຕົ້ນຜົນລະໄມ້ປ່າແລ້ວພີ່ນ້ອງນີ້. ສັງເກດເບິ່ງ ໝາກມັນຫຼາຍຢູ່ ແຕ່ວ່າມັນຍັງບໍ່ສຸກເນາະຢູ່ລຸ່ມ, ແຕ່ວ່າສັງເກດເບິ່ງຢູ່ຍອດຢູ່ປາຍມັນເລີ່ມສຸກແລ້ວ ເພາະວ່າຜົນລະໄມ້ປ່າເນາະພີ່ນ້ອງ ສ່ວນຫຼາຍມັນຈະສຸກຈາກທາງຍອດມັນລົງມາເນາະພີ່ນ້ອງ. ນີ້ ມັນຄ້າຍຄືລຳໄຍ ແຕ່ວ່າມັນບໍ່ແມ່ນເນາະ. ດຽວແພງຂຶ້ນໄປຮອດຢູ່ເທິງກະຊິຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງອີກຄັ້ງເນາະພີ່ນ້ອງນີ້. ຕອນນີ້ແພງກະເອົາໝາກທີ່ວ່າມັນຕົກລົງມາ ກະເປັນຈັ່ງຊີ້ເນາະພີ່ນ້ອງ. ຄັນວ່າມັນສຸກມັນກະຊິເປັນສີດຳຈັ່ງຊີ້. ດຽວເຮົາຊິຂຶ້ນໄປເບິ່ງຢູ່ເທິງກັນຕໍ່ເນາະ, ລໍຖ້າລໍລຸ້ນເບິ່ງ. ມັນກະໜ້າຈະສຸກເນາະ, ບາງບ່ອນກະສຸກ ບາງບ່ອນກະບໍ່ສຸກ, ເພາະວ່າເມື່ອກີ້ຕອນໄປກະເຫັນຕົວນົກກິນບັກຫຼາຍໆ ພີ່ນ້ອງ. ລໍຖ້າເບິ່ງ. ຕອນນີ້ເນາະພີ່ນ້ອງ ແພງກະໄດ້ມາຢູ່ເທິງຕົ້ນໄມ້ກັນແລ້ວພີ່ນ້ອງນີ້. ຕົ້ນໄມ້ສູງໆເນາະ ປະມານ 10 ປາຍແມັດພີ່ນ້ອງ ລວງສູງຂອງມັນນະ. ແລ້ວກະສັງເກດເບິ່ງໝາກມັນ ບາງບ່ອນກະສຸກ ບາງບ່ອນກະບໍ່ສຸກເນາະພີ່ນ້ອງ. ນີ້ຄັນວ່າມັນສຸກ ມັນລັກສະນະຂອງມັນຊິເປັນສີດຳຈັ່ງຊີ້ເນາະພີ່ນ້ອງ. ເວລາເຮົາຊິກິນ ເຮົາຊິບີບໆໃຫ້ມັນອ່ອນນຸ້ມເນາະພີ່ນ້ອງ. ກິນມັນມີລົດຊາດຫວານພີ່ນ້ອງ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາເຄີຍກິນບໍ່ເນາະພີ່ນ້ອງ, ອັນສຳລັບຢູ່ບ້ານເຮົາເນາະ ທາງຝັ່ງລາວເຮົາ ແຕ່ວ່າກິນໄດ້ເນາະພີ່ນ້ອງ. ມັນຫວານເນາະ. ທາງໃນມັນແດງໆເນາະ. ຫວານພີ່ນ້ອງ. ດຽວເຮົາຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຊິເປັນຈັ່ງໃດພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ສັງເກດເບິ່ງພີ່ນ້ອງ ບ່ອນເຮົາຢູ່ກໍສູງສົມຄວນພີ່ນ້ອງ. ນີ້ໝາກມັນກະຈັ່ງຊີ້ເນາະພີ່ນ້ອງ ນີ້ ດຳໆຈັ່ງຊີ້ ເວລາມັນສຸກເນາະ. ຄັນວ່າມັນບໍ່ສຸກມັນຊິເປັນແນວໜຶ່ງຄືຈັ່ງຊີ້ເນາະ. ຄັນວ່າມັນສຸກມັນກະຊິເປັນລັກສະນະທີ່ວ່າສີດຳພີ່ນ້ອງ. ນີ້ ແຖວນີ້ເປັນໝົດພີ່ນ້ອງ ເລີ່ມສຸກໝົດແລ້ວ. ທາງນັ້ນກະສຸກຢູ່ ແຕ່ວ່າມັນໄກເນາະ ເອົາໃບໄປເອົາບໍ່ໄດ້ພີ່ນ້ອງ ຕົ້ນມັນສູງເນາະ. ນີ້ ດຽວເຮົາຊິຂໍອະນຸຍາດເກັບເອົາໝາກຈັກໜ່ອຍເນາະພີ່ນ້ອງ. ຫຼັງຈາກນັ້ນກະຄ່ອຍໂອ້ຄ່ອຍລົມກັນຕໍ່ພີ່ນ້ອງ ເພາະວ່າລູກຊາຍກໍວ່າຢາກກິນເອົາແທ້ວ່າພີ່ນ້ອງ ເພິ່ນຢູ່ທ່າຢູ່ລຸ່ມເນາະ. ຕອນນີ້ເນາະພີ່ນ້ອງ ເຮົາກະຊິພາພີ່ນ້ອງເຮົາເກັບໄປນຳກັນພີ່ນ້ອງ. ນີ້ ໝາກກຳລັງສຸກດີ ມັນຄ້າຍຄືກັບໝາກມັນເນາະພີ່ນ້ອງ ແຕ່ວ່າທາງໃນມັນເປັນແນວໜຶ່ງພີ່ນ້ອງ. ລັກສະນະທາງນອກມັນກະຄ້າຍຄືກັບໝາກມັນເນາະພີ່ນ້ອງ ແຕ່ວ່າທາງໃນມັນອາດຊິຕ່າງ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາເຄີຍກິນບໍ່ເນາະ ຜົນລະໄມ້ປ່າ. ຄັນວ່າມີ ໜ້າຈະມີຄືກັນເນາະພີ່ນ້ອງ ແຕ່ວ່າບໍ່ຮູ້ວ່າກິນ. ຖ້າວ່າບໍ່ເຄີຍກິນເນາະ ເຫັນຈັ່ງຊີ້ແລ້ວກໍລອງເອົາໄປກິນເບິ່ງພີ່ນ້ອງ. ທາງໃນມັນຫວານດີຂະໜາດເລີຍພີ່ນ້ອງ. ແຕ່ວ່າຕົ້ນມັນ ບາງຕົ້ນມັນມີໜາມເນາະພີ່ນ້ອງ ແຕ່ວ່າບາງຕົ້ນມັນກໍບໍ່ມີ. ເຮົາບີບຈັ່ງຊີ້ນະພີ່ນ້ອງ ນີ້ ທາງໃນມັນແດງໆເນາະ. ໝາກມັນຄວາມຫຼາຍພີ່ນ້ອງ ແຕ່ເສຍດາຍເຮົາ ມືເຮົາຢື້ບໍ່ເຖິງເນາະ ເຮົາຢ້ານມັນ ເຮົາຕົກເນາະ. ຄັນວ່າເຮົາຊິໄປຫາແຖວນັ້ນ ຢ້ານເຮົາຕົກ ງາໄມ້ມັນໜ້ອຍໂພດເນາະ. ໝາກມັນຫຼາຍຢູ່ ມັນສຸກແຕ່ທາງເທິງພີ້ພີ່ນ້ອງ ທາງລຸ່ມມັນຍັງບໍ່ສຸກເທື່ອ. ນີ້ ເຮົາຢູ່ບ້ານນອກເນາະພີ່ນ້ອງ ການຢູ່ການກິນກໍອາໄສແບບທຳມະຊາດຈັ່ງຊີ້. ຮອດຍາມລະດູການນີ້ ມີໝາກໄມ້ຊະນິດນີ້ ເຮົາກໍເກັບກິນ ສ່ວນຫຼາຍກໍບໍ່ຄ່ອຍໄດ້ຊື້ພີ່ນ້ອງ. ເຮົາກໍບໍ່ຄ່ອຍໄດ້ເຂົ້າຕະຫຼາດເນາະ ດົນໆຈຶ່ງໄດ້ເຂົ້າໃນເມືອງເທື່ອໜຶ່ງ ຄັນວ່າເຮົາມີວຽກຈຳເປັນເນາະພີ່ນ້ອງ. ຄັນວ່າເຮົາບໍ່ຈຳເປັນ ເຮົາກໍຫາຢູ່ຫາກິນບ້ານໆໄປຈັ່ງຊີ້ຫັ້ນລະ. ປ່າພີ່ນ້ອງເນາະ ຕອນນີ້ເນາະ ແພງກໍຂຶ້ນໄປຢູ່ຈຸດທີ່ວ່າຍອດສູງສຸດຂອງຕົ້ນນີ້ເລີຍພີ່ນ້ອງ. ກະໝາກມັນກະຫຼາຍເຕີບພີ່ນ້ອງ ແພງຈົນບໍ່ຮູ້ວ່າຊິເອົາໂຕໃດດີພີ່ນ້ອງ. ໝາກມັນເຕັມເລີຍພີ່ນ້ອງ. ດຽວຈະໃຫ້ພີ່ນ້ອງໄດ້ເບິ່ງ ໝາກມັນເລີ່ມສຸກໝົດແລ້ວພີ່ນ້ອງ ແຖວນີ້ນະ. ແຖວໃດກໍເຕັມ ດຽວແພງກໍເອົາ ກໍໃກ້ຊິເຕັມຖົງແລ້ວພີ່ນ້ອງ. ແພງບໍ່ໄດ້ເອົາຖົງໃຫຍ່ນະພີ່ນ້ອງ ຖົງນ້ອຍຊື່ໆເນາະພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ໃນຍອດໄມ້ເນາະ ວ່າຊິເປັນຈັ່ງໃດ. ເອົາພີ່ນ້ອງ ສັງເກດເບິ່ງນີ້ ໝາກມັນຄວາມຫຼາຍພີ່ນ້ອງ ເຕັມເລີຍ ເພາະວ່າເຮົາຢູ່ຈຸດສູງສຸດຂອງຕົ້ນນີ້ເລີຍ ຢູ່ປາຍຍອດມັນເລີຍຫັ້ນນະພີ່ນ້ອງ. ໝາກມັນດົກຂະໜາດເລີຍຢູ່ເທິງ ເຮົາຢູ່ສັງເກດເບິ່ງຢູ່ລຸ່ມມັນຄືວ່າບໍ່ມີເນາະ ແຕ່ວ່າເຮົາຂຶ້ນໄປຢູ່ເທິງນີ້ ປາໂທ້ ມັນສຸກ ມັນຈົນຫຼົ່ນແລ້ວພີ່ນ້ອງເນາະ ບາງໜ່ວຍມັນຈົນຫຼົ່ນແລ້ວພີ່ນ້ອງ. ນີ້ ໝາກດຳໆງາມໆ ພີ່ນ້ອງ ກຳລັງສຸກ ກຳລັງເຕັມຢູ່. ດຽວເຮົາຈະເກັບກັນເລີຍເນາະພີ່ນ້ອງ ເກັບຕໍ່ໃຫ້ມັນເຕັມຈັກໜ່ອຍ ເຮົາກໍຊິໄດ້ກັບບ້ານ. ເອົາພີ່ນ້ອງ ຕອນນີ້ເນາະ ແພງກໍໄດ້ລົງອອກຈາກຕົ້ນຢູ່ເທິງນີ້ພີ່ນ້ອງ ລົງມາຮອດນີ້ກະລົງມາຮອດພື້ນດິນເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງ. ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຮົາໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ ກະຊິພາພີ່ນ້ອງເຮົາໄປເບິ່ງນຳກັນ. ຕອນນີ້ເນາະພີ່ນ້ອງ ກະຊິໃຫ້ພີ່ນ້ອງເຮົາເບິ່ງເນາະ ນີ້ ຕົ້ນມັນຢູ່ນີ້ເນາະພີ່ນ້ອງ ນີ້ ສູງໆເນາະ ປະມານ 10 ຫຼືວ່າເກືອບ 20 ແມັດບໍ່ພີ່ນ້ອງ ໜ້າຈະຮອດຢູ່ 20 ແມັດເນາະ ລວງສູງຂອງມັນ. ດຽວເຮົາຈະໃຫ້ພີ່ນ້ອງເຮົາໄດ້ເບິ່ງ ເຮົາໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະພີ່ນ້ອງ. ນີ້ກະພໍ ພໍດີເຕັມຖົງ. ຄັນວ່າເຮົາເອົາຖົງໃຫຍ່ເນາະ ກະໜ້າຈະໄດ້ຫຼາຍ. ອັນນີ້ເຮົາເອົາຖົງນ້ອຍພີ່ນ້ອງ ກະເລີຍໄດ້ສ່ຳນີ້ເນາະ. ເຮົາພໍດີເຕັມຖົງ ເຮົາກະລົງມາ. ເວລາເຮົາຊິກິນເນາະພີ່ນ້ອງ ເຮົາຊິບີບໆໆໃຫ້ມັນອ່ອນນຸ້ມເນາະພີ່ນ້ອງ. ຫຼັງຈາກນັ້ນນີ້ ດຽວຊິແກະໃຫ້ພີ່ນ້ອງໄດ້ເບິ່ງ ໃນມັນມີລັກສະນະແດງພີ່ນ້ອງນີ້ ແຊບໆເລີຍພີ່ນ້ອງ. ລົດຊາດມັນໂຄດຫວານພີ່ນ້ອງ. ເປັນຜົນລະໄມ້ປ່າທີ່ວ່າມີໃນຊ່ວງລະດູຝົນເນາະພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ພໍດີໄດ້ເຕັມຖົງໜຶ່ງ ເຮົາກະຊິໄດ້ກັບບ້ານພີ່ນ້ອງ. ຕອນນີ້ເນາະພີ່ນ້ອງ ກະເປັນແພງກັບລູກຊາຍກະຊິໄດ້ກັບບ້ານນະພີ່ນ້ອງ. ນີ້ລູກຊາຍກໍກຳລັງກິນພີ່ນ້ອງນີ້ ມີແຕ່ກິນຢ່າງດຽວພີ່ນ້ອງ. ເພາະແພງ ຕອນແພງຂຶ້ນໄປຢູ່ເທິງ ແພງກະໄດ້ຫັກເອົາງ່າໜຶ່ງເນາະ ໂຍນລົງໄປ ລາວກະນັ່ງກິນຢູ່ລຸ່ມຖ້າເນາະພີ່ນ້ອງ. ກະຖືວ່າໄດ້ຫຼາຍເຕີບພີ່ນ້ອງ. ມື້ໜ້າເຮົາກະຊິມາເອົາອີກເນາະພີ່ນ້ອງ ເພາະວ່າມັນກຳລັງສຸກ. ແຕ່ເສຍດາຍເຮົາເອົາຖົງນ້ອຍໂພດເນາະ ຄັນວ່າເຮົາເອົາຖົງໃຫຍ່ໜ້າຈະໂອເຄກວ່ານີ້. ກະສຸດທ້າຍນີ້ພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງເຮົາທີ່ວ່າອາໄສຢູ່ໃນປະເທດລາວບໍ ຫຼືວ່າພີ່ນ້ອງທາງຝັ່ງໄທ ແລ້ວກະພີ່ນ້ອງທາງຕ່າງແດນເນາະພີ່ນ້ອງ. ໂດຍສະເພາະກະຄືພີ່ນ້ອງຄົນລາວຄົນໄທທີ່ວ່າອາໄສຢູ່ທາງສະຫະລັດອາເມລິກາເນາະພີ່ນ້ອງ. ຖ້າຫາກວ່າໄດ້ເຫັນຄລິບຂອງເຮົາຈັ່ງຊີ້ເນາະ ຮູ້ສຶກຮັກມັກວິຖີຊີວິດການທຳມາຫາກິນພີ່ນ້ອງ. ເພາະວ່າຫຼັກໆແພງກະຊິໄດ້ນຳສະເໜີວິຖີຊີວິດການທຳມາຫາກິນແບບຊົນນະບົດພີ່ນ້ອງ ແບບລາວໆ ແບບຊົນເຜົ່າຂະມຸເຮົາເນາະພີ່ນ້ອງ. ກະຈັ່ງໃດກະເຂົ້າໄປເບິ່ງ ແລ້ວກະເຂົ້າໄປກົດໄລກົດແຊ ກົດຕິດຕາມຊ່ອງຂອງແພງກັນແດ່ເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກັບລູກຊາຍກະຊິໄດ້ກັບບ້ານກ່ອນເນາະພີ່ນ້ອງ ເພາະວ່າແຖວນີ້ມັນມີຕົວຍຸງຫຼາຍໂພດພີ່ນ້ອງ. ກະຂໍກ່າວຄຳວ່າສະບາຍດີພີ່ນ້ອງ.